ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ ທາງລາວ ພາກໄທ ແລະ ຕ່າງປະເທດ. ຍິນດີຕ້ອນຮັບຊ່ອງແມ່ນ້ອງອໍຄືເກົ່າຄືເດີມເດີ. ແມ່ນ້ອງອໍກໍພາພີ່ພານ້ອງໄປຊົມໄປເບິ່ງນຳກັນເນາະ ໄປກິນດອງເນາະ ມື້ນີ້ນະ ຢູ່ບ້ານດອນປາໄຫຼຄືເກົ່າຄືເດີມເດີ. ແມ່ນ້ອງອໍບໍ່ໄດ້ໄປໃສເນາະ ວ່າຜິດພາດກັນໃດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເນາະ. ທຸກຄົນກໍຫຼາຍພໍສົມຄວນເນາະ. ດອງແມ່ມອນເດີ ລູກແມ່ມອນແມ່ນ. ຄົນກໍບໍ່ໄດ້ຫຼາຍປານໃດນະ. ເລີຍມາບໍ່ຟັງຄົນຢູ່ໃສ ລູກແຮງແລ້ວນະ ແຕ່ວ່າຢູ່ໄກປະຕູ ແລ້ວຮຽບຮ້ອຍເລີຍເນາະ. ເຮັດຫຍັງນະ ແລ້ວຮຽບຮ້ອຍແລ້ວເນາະ ຊ່ວງມາ ແລ້ວຮຽບຮ້ອຍແລ້ວ ຈັ່ງວ່າ ສະບາຍດີ ເບິ່ງຢູ່ໃນຫ້ອງ ຂໍໄປນັ່ງກິນເຂົ້າ ຂໍເບິ່ງຢູ່ໃນຫ້ອງເດີ ຂໍເບິ່ງແດ່ ຂໍຖ່າຍແດ່ ພໍ່ແມ່ພີ່ນ້ອງ ຂອງເຈົ້າສາວເດີ ອັນນີ້ກໍເຈົ້າບ່າວເນາະ. ບ້ານໃດເນາະເຈົ້າບ່າວນີ້? ຮະ? ບ້ານໃດ? ບ້ານຫຍັງເກາະ? ທ່າເດື່ອ ທ່າເດື່ອ ເມືອງສອງຄອນ ເຈົ້າເມືອງສອງຄອນ. ຢືນໃກ້ກັນກໍໄດ້ ຢືນຄຽງກັນ. ສະບາຍດີ ຂອບໃຈເດີ. ຍັງບໍ່ທັນຂາຍເຂົ້າມາ ເຮັດຫຍັງແດ່? ເອົ້າ ບໍ່ໄດ້ນັ່ງ ບໍ່ໄດ້ນັ່ງຈັກເທື່ອແລ້ວ ຄຸຍ ບໍ່ໄດ້ເນາະ ມາສຳພາດ ມາສຳພາດແດ່ນີ້ ນີ້ ສຳພາດໂລດນີ້ ແມ່ນຶກເດີ ນີ້ເດີ ນີ້ ລາວ ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີ FC ນີ້ ເຈົ້າກໍມາກິນດອງເຂົາເນາະ. ໂດຍ ອັນນີ້ຄືແມ່ນຶກ ບໍ່ໄດ້ໄປໄລ່ ໂສດ ໂດຍ ໂສດ ປວດໃຈຢູ່ເນາະ ຄັນໃຜຢາກໄດ້ລະຕິດຕໍ່ມາຊ່ອງແມ່ນ້ອງອໍເດີ ແມ່ນ້ອງອໍຊິບອກໃຫ້ເນາະ. ແຕ່ວ່າຫາໃຫ້ສຽງກັບຄູມາ ຢ່າເພາະ ໂດຍ ອື່ນແລ້ວກໍຕ້ອງການ ໂດຍ ຂອບໃຈຫຼາຍ ໄປນັ່ງຢູ່ໂຕະກ່ອນບັດນີ້ ມອບໃຫ້ໂຄສົກເພິ່ນຕໍ່ເລີຍເນາະວ່າ. ເຈົ້າ ຮະ ໂອ້ຍ ຜ່ານໄປທີນີ້ກໍເປັນນັກຮ້ອງເນາະ ແລ້ວປະຈຳວົງດົນຕີ ເພິ່ນກໍໄດ້ເດີນທາງມາຈາກອັນໄກເຕີບ ແຕ່ເພິ່ນກໍບໍ່ໄດ້ບອກວ່າເພິ່ນເດີນທາງມາຈາກໃສດອກພີ່ນ້ອງເນາະ. ກໍຂໍຂອບອົກຂອບໃຈຫຼາຍໆເດີ ທັງນັກຮ້ອງສຽງທອງເຮົາ ປະຈຳວົງດົນຕີເນາະພີ່ນ້ອງເນາະ. ບັດນີ້ກໍຊິກ້າວເຂົ້າສູ່ພິທີເນາະພີ່ນ້ອງເດີ. ກໍຂໍເຊີນທັງເຈົ້າພາບທັງສອງກັບສອງຝ່າຍເນາະ ທີ່ເດີນທາງມາຈາກອັນ ເຈົ້າພາບຝ່າຍຊາຍເຮົາກໍເດີນທາງມາຈາກເມືອງສອງຄອນເນາະພີ່ນ້ອງເນາະ. ເພິ່ນກໍເດີນທາງມາໄກພໍສົມຄວນ ແລ້ວກໍຂໍເຊີນທັງຍາອ້າຍສອນວິໄລ ນຳດາພະທາງເນາະ ເຈົ້າໂຄດໃຫຍ່ເພິ່ນນີ້ກໍໄດ້ ເຈົ້າພາບໃຫຍ່ໃຈດີເພິ່ນເນາະ. ແລ້ວກໍຂໍເຊີນອີກເທື່ອໜຶ່ງເນາະ ທັງອັນເຈົ້າບ່າວເຈົ້າສາວເນາະ ອອກມາຢືນປາກົດກາຍກາງເວທີ ເພາະວ່າຕອນນີ້ທັງແຂກທັງທ່ານເຮົາເນາະ ທີ່ເດີນທາງມາຈາກໃກ້ຈາກໄກ ກໍເພິ່ນກໍຢາກເຫັນໜ້າເຫັນຕາເນາະ ຢາກເຫັນໜ້າເຫັນຕາເຈົ້າບ່າວເຈົ້າສາວ ຫຼືວ່າຄູ່ສົມລົດໃໝ່ເນາະພີ່ນ້ອງເອີ. ເຈົ້າ ເປັນຈັ່ງໃດເນາະ ທັງອັນເຈົ້າບ່າວເຈົ້າສາວເຮົາ ຄູ່ສົມລົດໃໝ່ເນາະ ສຳເລັດເສັດສິ້ນແລ້ວບໍ່ ຕຸລາປະປັງເນາະ ສົມບັດສົມມາ ຂໍບຸນຂໍຄຸນນຳພໍ່ນຳແມ່ເນາະ ນຳເອື້ອຍນຳນ້ອງ ນຳພີ່ປ້ານ້າອາ ກໍຄືຊິສຳເລັດເສັດສິ້ນ ແລ້ວກໍຂໍກະລຸນາຮຽນເຊີນເດີ ທາງພີ້ເດີພີ່ນ້ອງເນາະ. ເອົາ ເຈົ້າ ຂໍຮຽນເຊີນ ຮຽນເຊີນເດີ ທັງປູ່ທັງຍ່າ ທັງພໍ່ເຖົ້າແມ່ນາຍເນາະ ພີ່ນ້ອງເນາະ ທີ່ເດີນທາງມາຈາກອັນເມືອງສອງຄອນ ເຮົາກໍມາພີ້ເດີ. ມື້ນີ້ກໍເປັນແກ້ວດອງສອງຊັ້ນກັນແລ້ວເນາະ ໄປພຸ້ນກິນປາ ມາພີ້ກິນແຈ່ວກັນແລ້ວແຕ່ເດີພີ່ນ້ອງເດີ. ໃຫ້ຮັກແພງກັນໄວ້ເນາະ ຮັກກັນໄວ້ຄືເຂົ້າໜຽວໜຶ້ງໃໝ່ເດີພີ່ນ້ອງເນາະ ທັງສອງກັບສອງຝ່າຍ ທັງແກ້ວດອງສອງຊັ້ນ ຢ່າໄດ້ເພແຕກມ້າງຄືນ້ຳຖືກເຂົ້າໜຽວເນາະພີ່ນ້ອງເດີ. ເຈົ້າ ບັດນີ້ກໍຂໍຮຽນເຊີນເດີ ທາງເຈົ້າພາບເນາະ ເພິ່ນຂຶ້ນມາເປີດງານ ຫຼືວ່າເປີດພິທີເນາະ ໃຫ້ແກ່ລູກແກ່ຫຼານເນາະ ເພື່ອເປັນສິລິມົງຄຸນໃຫ້ແກ່ລູກແກ່ຫຼານ ແກ່ລູກແກ່ເຕົ້າ ແກ່ນ້ອງແກ່ນຸ່ງ. ມື້ນີ້ກໍເນາະ ມື້ສັນວັນດີ ມື້ສີວັນສອດ ເພື່ອປະກອບວັນງາມແລ້ວເດີພີ່ນ້ອງເດີ. ຂໍສະແດງຄວາມຂອບໃຈບັນດາທ່ານ ສະແດງຄວາມນັບຖືບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍທັງໝົດເນາະ. ຂ້າພະເຈົ້າໃນນາມຕາງໜ້າຂອງເຈົ້າໂຄດທັງສອງຝ່າຍ ຮູ້ສຶກເປັນກຽດຢ່າງຍິ່ງທີ່ບັນດາທ່ານລຸງປ້າອາວອາ ເພື່ອນສະຫາຍທັງໝົດມາຮ່ວມໃນງານມື້ນີ້ ກໍນຳເອົາຄວາມສາມັກຄີ ນຳເອົາຄວາມອົບອຸ່ນ ນຳເອົາວັດຖຸສິ່ງຂອງ ທັງລວມທັງຈິດໃຈ ເປັນຄຳກັບແກ້ຕ່າງໆ ມາຊ່ວຍຈະສ້າງຄອບຄົວໃໝ່ໃນຄັ້ງນີ້ເນາະ. ກໍຖືວ່າມື້ເຊົ້ານີ້ ອີງແຕ່ຄວາມມັກຄວາມຮັກຂອງເຈົ້າ ທັງເຈົ້າບ່າວເຈົ້າສາວ ກະທັງເຈົ້າໂຄດທັງສອງຝ່າຍ ກະຈັດພິທີບາສີສູ່ຂວັນຕາມຮີດຕາມຄອງປະເພນີທີ່ກຳນົດໄວ້ ລວມທັງປະຕິບັດຕາມລະບຽບກົດໝາຍຂອງບ້ານເມືອງຖືກຕ້ອງຕາມທຸກປະການ. ດັ່ງຊັ້ນ ອີກເທື່ອໜຶ່ງ ກໍຂໍແຈ້ງບັນດາທ່ານທັງໝົດທີ່ມາຮ່ວມໃນພິທີມື້ນີ້ ທີ່ມາຮ່ວມໃນງານສ້າງຄອບຄົວໃໝ່ລະຫວ່າງທ້າວ ລອດ ສຸວັນນະໂຄດ ແລະ ນາງ ຄຳເພັນ ພົງສະຫວັນ ເນາະ ທີ່ທັງສອງກັບສອງຝ່າຍໄດ້ທຳພິທີສູ່ຂວັນໃນຕອນນີ້ ກໍຖືວ່າເປັນເລື່ອງງາມຍາມດີ. ບໍ່ໄດ້ນິ່ງໆເດ້ ບັນດາທ່ານທີ່ເຂົ້າມາຮ່ວມໃນພິທີມື້ນີ້ ກໍເປັນສັກຂີພະຍານ ຮັບຮູ້ທັງສອງກັບສອງຝ່າຍໄດ້ປະຕິບັດຕາມຮີດຄອງຕາມຮີດຄອງທຸກຢ່າງ. ອີກເທື່ອໜຶ່ງ ຂໍສະແດງຄວາມຂອບໃຈນຳບັນດາທ່ານທີ່ເຂົ້າມາຮ່ວມໃນພິທີມື້ນີ້ ຕາມຄວາມອົບອຸ່ນ ແລ້ວກະຂໍຝາກຂໍຝັງອີກເທື່ອໜຶ່ງເນາະ ແຕ່ວ່າຄູ່ບ່າວສາວນີ້ກໍເປັນສ້າງຄອບຄົວໃໝ່ ກໍສ້າງແນວງົວງາມ ເປັນພໍ່ຜູ້ຄອງເປັນເຮືອນ ອາໄສທາງຍາດພີ່ນ້ອງ ເພື່ອນເພື່ອນປ້າອາທັງໝົດ ຊ່ວຍນຳເນາະ ຊ່ວຍບອກຊ່ວຍສອນຕື່ມ ເພາະວ່າກໍຂໍກ້າວໜ້າ ກໍຂໍພັດທະນາ ຂອບຄຸນ ເຮົາມີດີໄດ້ຕະຫຼອດໄປ. ໃສ່ອີກເທື່ອໜຶ່ງ ໃນນາມຕາງໜ້າເຈົ້າພາບທັງສອງກັບສອງຝ່າຍ ກະຂໍມີອັນໃດທີ່ວ່າຂາດຕົກບົກຜ່ອງ ທີ່ວ່າຮັບຕ້ອນໃນການບໍລິການຂັບສູ່ບັນດາທ່ານ ກະຂໍໂທດຂໍອະໄພ ນະ ທີ່ນີ້ ເຖິງວ່າແກງບໍ່ນົວ ຂົ້ວບໍ່ແຊບ ກໍຂໍອະໄພຕື່ມເນາະ ກໍແນ່ໆ ມັນກໍເປັນຈິດໃຈຂອງເຮົາ ຈັ່ງຊັ້ນ. ສະບາຍດີ ສະບາຍດີ ພີ່ນ້ອງເຈົ້າພາບທັງສອງຝ່າຍ ໃຫ້ມີຄວາມສຸກ ຮັກກັນຕະຫຼອດໄປ. ເປັນງານແນວດີຂອງ ຂໍສະແດງຄວາມຂອບໃຈ. ເຈົ້າ ເອົາ ຕົບມືເຊື່ອໆ ໃຫ້ແດ່ເດີພີ່ນ້ອງເດີ ເນາະ. ໃຫ້ກິນ ໂອ້ຍ ຂໍຂອບໃຈຫຼາຍໆ ພີ່ນ້ອງເນາະ ເຈົ້າພາບທັງສອງຝ່າຍເພິ່ນກໍໄດ້ມາເປີດພິທີ ຄອຍເຈົ້າພາບກັນເດີມື້ນີ້ເດີພີ່ນ້ອງເດີ ເຈົ້າພາບມີປະກັນມື້ນີ້. ທັງເຈົ້າພາບທັງສອງກັບສອງຝ່າຍກໍຂໍເຊີນເຂົ້າສູ່ລະບົບສາມັກຄີເນາະພີ່ນ້ອງເນາະ. ແລ້ວກໍທັງຄູ່ສົມລົດໃໝ່ເນາະ ທັງຄູ່ເຈົ້າບ່າວເຈົ້າສາວເນາະພີ່ນ້ອງເນາະ. ເພິ່ນກໍຊິໃຫ້ຈັດ ເຮີ້ຍ ເຮີ້ຍ ເປັນກຽດ ໃຫ້ແກ່ທັງຄູ່ສົມລົດໃໝ່ກ່ອນນະພີ່ນ້ອງເດີ ເຈົ້າ. ເປັນຈັ່ງໃດກໍຂໍໃຫ້ເປັນໄມ້ເທົາຈັບທອງ ກະບອງຈັບເປັນຜົວດຽວເມຍດຽວເນາະ ຜົວຄ້ຳເມຍຄູນ ຜົວເຈັບເມຍແຊວ ຜົວຕຳແຈ່ວເມຍສິບນ້ຳປາເດີພີ່ນ້ອງເນາະ. ຂໍໃຫ້ເປັນ ຂໍໃຫ້ເກີນ ຂໍໃຫ້ລ່ຳ ຂໍໃຫ້ລວຍ ເປັນເງິນໝັ້ນເງິນ ເປັນທອງໝັ້ນທອງເດີພີ່ນ້ອງເດີ.